ສປປ ລາວ ຈັບມືມາເລເຊຍ ເປີດເສັ້ນທາງລົດໄຟຫາທະເລ, ເຊື່ອມເສັ້ນທາງການຄ້າອາຊຽນສູ່ເສັ້ນທາງໂລກ. ໃນຍຸກທີ່ໂລຈິສຕິກ ແລະ ການເຊື່ອມໂຍງລະຫວ່າງປະເທດມີບົດບາດສຳຄັນຕໍ່ເສດຖະກິດໃນພາກພື້ນ, ການພັດທະນາເສັ້ນທາງການຄ້າຖືເປັນສິ່ງສຳຄັນ. ລ່າສຸດ ລາວ ແລະ ມາເລເຊຍ ໄດ້ຮ່ວມມືເປີດໂຕເສັ້ນທາງຂົນສົ່ງລົດໄຟຫາທະເລເປັນຄັ້ງທຳອິດ, ຫວັງເຊື່ອມຕໍ່ອາຊຽນສູ່ເສັ້ນທາງການຄ້າໂລກ. ໄປຕິດຕາມລາຍລະອຽດນຳກັນ. ໃນວັນທີ 25 ພຶດສະພາທີ່ຜ່ານມານີ້ ໄດ້ມີພິທີລົງນາມບັນທຶກຄວາມຮ່ວມມືລະຫວ່າງບໍລິສັດທ່າບົກທ່ານາແລ້ງ ສປປ ລາວ ກັບບໍລິສັດທ່າເຮືອຂົນສົ່ງປີນັງ ມາເລເຊຍ, ເຊິ່ງລົງນາມໂດຍຜູ້ບໍລິຫານທັງສອງຝ່າຍ ພາຍໃຕ້ການເປັນສັກຂີພະຍານຂອງນາຍົກລັດຖະມົນຕີຂອງທັງສອງປະເທດ. ເສັ້ນທາງການຄ້າທາງລົດໄຟຫາທະເລນີ້ ເລີ່ມຈາກຈຸດຕົ້ນທາງໃນນະຄອນຫຼວງວຽງຈັນ ຜ່ານເສັ້ນທາງລົດໄຟລາວ-ຈີນ ແລະ ເຊື່ອມຕໍ່ກັບໂຄງຂ່າຍລົດໄຟຂອງໄທ ຈົນໄປເຖິງທ່າເຮືອປີນັງ ແຫຼມມະລາຢູຂອງມາເລເຊຍ, ເຊິ່ງສາມາດໃຊ້ເປັນປະຕູອອກສູ່ມະຫາສະໝຸດອິນເດຍ ແລະ ຕະຫຼາດຕ່າງປະເທດໄດ້ໂດຍກົງ. ໃນໂອກາດດັ່ງກ່າວ, ຜູ້ບໍລິຫານທ່າບົກທ່ານາແລ້ງໃຫ້ຮູ້ວ່າ ເສັ້ນທາງນີ້ຈະຊ່ວຍຫຼຸດຜ່ອນເວລາ, ຄ່າໃຊ້ຈ່າຍການຂົນສົ່ງ ແລະ ສົ່ງເສີມການເຊື່ອມໂຍງຂອງອາຊຽນອີກດ້ວຍ. ການເປີດເສັ້ນທາງຄັ້ງນີ້, ລາວອາດອາໄສການເພິ່ງພາຄວາມຮ່ວມມືກັບພາກພື້ນ, ເນື່ອງຈາກເສດຖະກິດທີ່ມີຂະໜາດນ້ອຍ ແລະ ທີ່ຕັ້ງທາງພູມສາດທີ່ບໍ່ມີທາງອອກທະເລ. ການເຊື່ອມຕໍ່ທາງທະເລທີ່ເຂັ້ມແຂງຂອງມາເລເຊຍກັບອິນເດຍ ແລະ ອາຟຣິກາ ເຮັດໃຫ້ທ່າເຮືອປີນັງກາຍເປັນປະຕູເສັ້ນທາງທີ່ເໝາະສົມ. ຫາກສາມາດດຳເນີນການເປັນໄປຕາມແຜນ, ຄາດວ່ານີ້ອາດເປັນໜຶ່ງກົນໄກສຳຄັນ ຊ່ວຍຫຼຸດຂໍ້ຈຳກັດດ້ານພູມິສາດຂອງປະເທດ ແລະ ເພີ່ມບົດບາດທາງລະບົບເສດຖະກິດກັບພາກພື້ນ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.